ຍິນດີຕ້ອນຮັບເຂົ້າສູ່ຊ່ອງເພີແຊນແນວເນາະ. ມື້ນີ້ຊິພາມາຍ່າງເລາະເບິ່ງ ອັບເດດເບິ່ງຖະໜົນຄູວຽງ ລະຫວ່າງອັນນ່າ ໂຮງຮຽນຄອມເຊັນເຕີນີ້ເນາະ ວົງວຽນຄອມເຊັນເຕີນີ້ ໄປຫາຕະຫຼາດເຊົ້າ ມັນມີການປຸກສ້າງ ມີການອັນນ່າ ປຸກສ້າງແບບອັນນ່າ ມີການພັດທະນາການປຸກສ້າງແບບໃໝ່ຫຼາຍກວ່າເກົ່າເນາະ ແນວໃດເນາະ ມາເບິ່ງເອົາ ຄ່ອຍຍ່າງ ຄ່ອຍເບິ່ງໄປເນາະ. ລົດກໍຫຼາຍ ວັນທິດ ມື້ນີ້ວັນທິດ ລົດຫຼາຍແດ່. ຂ້າມທາງກໍໄດ້ ລະວັງທີ່ໄວ້ຫຼາຍ ເຂົາຍັງ ນີ້ເພິ່ນຂະຫຍາຍທາງອອກນີ້ ຕະກີ້ທາງແຄບໆ ເພິ່ນຂະຫຍາຍອອກ ທາງກວ້າງຕື່ມອີກ. ແຖວນີ້ກໍສ້າງງາມຄືເກົ່າໆ ແຕ່ວ່າມັນເປັນໂຮງແຮມໃຫຍ່ຢູ່ ແຕ່ເສຍດາຍບ່ອນເກັບຂີ້ເຫຍື້ອເພິ່ນເນາະ. ໂອ້ຍ ເພິ່ນເຮັດເອົາຂີ້ເຫຍື້ອມາໃສ່ທາງໜ້າໃຫ້ບ້ານ ມັນບໍ່ງາມໄປ. ຍາມມັນທາງໃນງາມພໍເນາະ. ນີ້ໂອກະທຽມ ກໍບໍ່ເຫັນ ບໍ່ຮູ້ວ່າເປັນຈັ່ງໃດ ແຕ່ລະມື້ນີ້ ມື້ປົກກະຕິນີ້ ມື້ເຮັດວຽກ ລົດທົວລົງຫຼາຍໆເລີຍ ຄືຊິແມ່ນເຂົາມາເບິ່ງ ພວກມາຊ່ວຍເຫຼືອພວກອັນນ່າ ຂາຂາດແຂນຂາດຈາກລະເບີດບໍ່ເນາະ. ສ່ວນຫຼາຍລົດເກົາຫຼີກັບລົດຄົນຢູໂຣບນະ ທົ່ວ ມັກມາລົງນີ້ສາມສີ່ຄັນແຕ່ລະມື້ ກໍເຕັມເລີຍ. ມື້ນີ້ວັນອາທິດມັນບໍ່ມີເນາະ. ອາກາດກໍເລີ່ມອຸ່ນເຂົ້າແລ້ວເນາະ ເຢັນແດ່ອຸ່ນແດ່ລະ ດຽວນີ້ມັນຄ່ອຍໆອຸ່ນລົງແລ້ວ ມັນໄຄລົງແລ້ວ ພໍດີຢູ່ນະ ອາກາດສ່ຳນີ້. ຄິດຍາກແຕ່ເດືອນ 4 ເດືອນ 5 ເດືອນ 3 ເດືອນ 4 ເດືອນ 5 ນີ້ ຄິດຍາກຕອນນັ້ນແລ້ວນະ ຊິຢູ່ຍາກ ມັນຊິຮ້ອນແທ້ໆ ຮ້ອນແທ້ເດ້ ສະໄໝນັ້ນ ຈະເກີດມີບຸນ ເປັນບຸນປີໃໝ່ ບຸນຫົດນ້ຳ ກໍມີຝົນມີຫຍັງໄປແລ້ວບັດນີ້ ຕໍ່ໄປນະ. ຫຼືວ່ານີ້ຮ້ານຂາຍໝາກກ້ວຍນີ້ ຂາຍກ້ວຍດີເດ້ໂຕນີ້ ຄົນມັກຊື້. ນີ້ກໍແມ່ນ ການເຂົ້າໃຈນີ້ແມ່ນສູນ ບ່ອນເຮັດວຽກຫ້ອງການຂອງພວກຕຶກອັນນ່າ ຕຶກທຸລະກິດຕໍ່ໄປທັງຫຼາຍ ມີຕົວນີ້ນີ້ເນາະ. ຫ້ອງການເພິ່ນ ບ່ອນຈອດລົດກວ້າງຂວາງ ແຕ່ຄົນບໍ່ມາຈອດ ມັນບໍ່ໃຫ້ຈອດຕິບໍ ຈັ່ງໃດບໍ່ເຂົ້າໃຈ. ສ່ວນຫຼາຍບໍ່ມີຄົນມັກຈອດແຖວນັ້ນ. ແຕ່ລະຈຸດມີອັນນັ້ນ ມີ security ງາມຄັກແນ່ເດ້ security ງາມຄັກແນ່. ນີ້ ເພິ່ນພັດທະນາເປັນບ່ອນຈອດລົດທາງໃນແລ້ວນີ້. ຕະກີ້ແມ່ນເຂດນີ້ເປັນເຂດ ເປັນເຂດອັນນ່າຫຍັງເກາະ ຄູວຽງ ຄູອັນນ່າ ໜອງຈັນ ມີປ່າຜັກບົ້ງ ມີແຕ່ຜັກບົ້ງແລ້ວນີ້ ໄປວຽງຈັນກິນຜັກບົ້ງຢູ່ແຖວນີ້ລະເນາະ. ດຽວນີ້ກໍພັດທະນາເປັນຍ່ານທຸລະກິດແລ້ວເດ. ຈີນເພິ່ນສຳປະທານ. ມີບ່ອນຈອດລົດທາງຫຼັງຄັກແນ່ແລ້ວນີ້ ເຮັດເປັນບ່ອນຈອດລົດ. ເຮັດເປັນສວນດອກໄມ້ງາມຫຼາຍແຖວນີ້. ລົງໄປນີ້ບ່ອນຈອດລົດ ບ່ອນຈອດລົດໃຕ້ດິນ ທາງເຂົ້າທາງອອກເນາະ. ບອກຄືກອງລົດ ລົດລົງໄປຈອດ ລົງໄປຝາກ. ນີ້ກໍເປັນບ່ອນຈອດລົດຂ້າງຫຼັງຂອງ ເປັນໄນຄລັບ ເປັນສະຖານບັນເທີງກາງຄືນນີ້ນະ ຂອງຈີນເຮັດ ເຮັດຫຼາຍໆ ໃຫຍ່ເລີຍ ຫຼູຫຼາດີ ແຕ່ວ່າແອດມິນບໍ່ໄດ້ມາແລ້ວເນາະ. ມັນເວົ້າເລື່ອງງົບປະມານນີ້ ມັນບໍ່ມີເດ້ເນາະ. ຖ້າເພິ່ນ ຖ້າຕົວນີ້ຜ່ານກ່ອນ ນີ້ກໍຫັກໄປໄດ້ 200 ໜຶ່ງເນາະ ຊັບໜຶ່ງ ອີກ 800 ຍັງດົນ ຍັງດົນ. ຖ້າມີເງິນໄວ້ຊິມາແລ້ວ ຊິມາຖ່າຍເບິ່ງ ຊິຖ່າຍເບິ່ງ ຊິເອົາລົງໃຫ້ ແຕ່ວ່າຊ່ວງນີ້ບໍ່ມີແລ້ວ ບໍ່ມີງົບປະມານເນາະ. ນີ້ຄັບດີພລັສ ນີ້ໄວລຸ້ນຫຼາຍ ແທັກໂດມາສຫຼາຍ. ແຕ່ເກົ່າຢູ່ໃນປ້າຍຕອນເພິ່ນປຸກສ້າງ ເພິ່ນໃຊ້ເປັນ World Trade Center ເນາະ. ຕໍ່ໄປມັນວ່າງ ຜູ້ຫາແຕ່ມັນວ່າງ ວ່າງແຖວ ຍັງບໍ່ມີຄົນເຊົ່າ. ງາມສຸດພຸ້ນແຫຼະງານ ມັນໄປເຊົ່າເລີຍ ວ່າງໄປເລີຍ. ແຕ່ວ່າແຖວນີ້ກໍເປັນບ່ອນຈອດລົດໄດ້ນີ້ນະ ຈອດລົດກວ້າງຢູ່ໄດ໋ ແຕ່ວ່າຄົນບໍ່ມັກຈອດ ງົງຢູ່. ເພາະໄປ ສ່ວນຫຼາຍໄປຈອດຢູ່ແຄມທາງ ຢູ່ບ່ອນອັນຂາຍສັດລ້ຽງພຸ້ນນະ ແທນທີ່ຈອດທາງນີ້ບໍ່ຈອດ ງົງ. ຫຼືວ່າທາງນີ້ເກັບເງິນບໍ່ ຫຼືວ່າບໍ່ເຂົ້າໃຈ ສົງໄສທາງນີ້ເກັບເງິນ ເພາະວ່າແອດມິນກໍບໍ່ມີລົດເນາະ ຄັນມີລົດໃຫຍ່ຊິຮູ້ຢູ່ວ່າເພິ່ນເກັບເງິນບໍ່. ແຕ່ບໍ່ເຫັນເຂົາຈີບປີ້ນະ ເຫັນແຕ່ security ມັນນັ່ງງາມ ບໍ່ເຫັນມັນຈີບປີ້ນະ. ນີ້ວາງ ວາງເອງ ຫ້ອງວາງຕະຫຼອດ. ເລີ່ມເປັນມີຮ້ານຄ້າແລ້ວ ທາງຫຼັງນີ້ ເຫັນລົດອອກລົດເຂົ້າ ເຫັນຄົນອອກຄົນເຂົ້າ ສົງໄສບ່ອນຈອດລົດ ຫຼືວ່າມີຮ້ານຄ້າ. ນີ້ ລວມໆ ດີເດ້. ມັນມາແຕ່ທາງບ້ານຝາຍພຸ້ນເດ້ ລວມມາເລີຍ ລວມໆ ດີ. ແມ່ນບ່ອນເພິ່ນສາກລົດໄຟຟ້າເນາະ ມີສອງຫົວ ສຳລັບພວກໃຊ້ລົດໄຟຟ້າມາສາກຢູ່ນີ້ ເກັບເງິນນີ້. ໂອ້ ກະຊວງສຶກສາ ກະຊວງເພິ່ນຕິດແລ້ວ ລົດຈອດປ້າຍ ກຊ ເພິ່ນຕິດ ຕິດທາງຂ້າງແລ້ວນີ້. ເພື່ອຫຼີກລ່ຽງການເອົາລົດໄປໃສ່ໂລໂລເລເລເນາະ. ນີ້ ຮ້ານເລີ່ມມີແລ້ວ ເລີ່ມເປີດແລ້ວບາງຮ້ານ. ລອງຊີວິດ ແຕ່ວ່າທະນາຄານກໍຊິບໍ່ເປີດທີ່ປະເທດເນາະ ມັນມີທະນາຄານສອງສາມທະນາຄານນີ້ ນີ້ ບ່ອນຂາຍໝູ ຊີທີເຊັນ ບໍ່ເປີດ ບໍ່ເປີດ ເປີດແຕ່ໄຟ ບໍ່ເປີດເທົ່ານັ້ນ ເສົາອາທິດ. ໂອ້ ຊີທີເຊັນຂອງແທ້ເດ້. ຫຍັງ. ທະນາຄານມາລຸ ທະນາຄານຍີ່ປຸ່ນ. ທະນາຄານພົງສະຫວັນ. ໂອ້ ທະນາຄານການຄ້າຕໍ່ໆກັນເລີຍເນາະ. ເລີ່ມມີລົດມາຈອດຢູ່ເນາະ ແຕ່ວ່າບໍ່ຫຼາຍ. ທະນາຄານການຄ້າ. ປິດເບິດເພາະວັນເສົາອາທິດ. ຮ້ານຂາຍເຄື່ອງແບຣນເນມຕ່າງໆ ມີບອກ ມີໂບຍ ໂອ້ຍ ເມືອງໄຊເນາະ ເມືອງໄຊ ຂອງຈີນ ຜະລິດຕະພັນຂອງຈີນເນາະ ພວກຮ້ານຟາຊັນ. ຈະມີຈອດແຖວໆນັ້ນ ເຂົາມີອັນນັ້ນ ເຂົາເປີດອັນນັ້ນ ກາເຟອັນນັ້ນ ຫຍັງເກາະ ສະຕາບັກ ສາຂາທຳອິດເນາະ. ຮ້ານແກ່ເບິ່ງງາມ. ວຽງຈັນເຊັນເຕີນີ້ຄັບ ເປີດກ່ອນໝູ່ນີ້.